ະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ພົບພໍ້ຊ່ອງຢູທູບບ່າວລາວພາເພີນ ເກົ່າຄືເດີມ. ເພີ່ມເຕີມຕອນນີ້ກໍຢູ່ທີ່ບ້ານພໍ່ລຸງຫ້າ. ພໍ່ລຸງຫ້າກຳລັງຂຶ້ນວັດແທກຫຼັງຄາ. ຝົນຊິຕົກແນ່ນອນເລີຍມື້ນີ້. ໂອ້ຍ ແດດຮ້ອນປານນີ້ ຝົນຕົກແນ່ນອນມື້ນີ້. ເອົາໃໝ່ລູກ ໜີບໃສ່ແລ້ວກໍ ເອົາໃໝ່ແລ້ວກໍໜີບໃສ່. ເອົາ ສະບາຍດີເດີ ບ່າວຈ່ອຍ ບ່າວສວນ. ໂດຍ ສະບາຍດີ. ຂ້ອຍເຂົ້າຮົ່ມພີ້ແຫຼະຂ້ອຍ. ສະບາຍດີບ່າວຈ່ອຍ ສະບາຍດີເອື້ອຍໄລ. ໄປເຂົ້າມາຮົ່ມ ແດດນີ້ຮ້ອນ ບໍ່ໄຫວແລ້ວ ແດດອັນນີ້ຮ້ອນ. ມາກະແດດນີ້ເດ້ເນາະ. ແດດ ແດດເຜົາໄໝ້. ເອົາລູກໄປກິນທາງພຸ້ນເດີ. ມາແຕ່ເຫິງແລ້ວບໍ່ ຂາຍເຄື່ອງ? ຫາກະມາກິນນີ້. ເອົາ ສະບາຍດີບ່າວລາວພາເພີນ. ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ຫາກະມາຮອດເນາະ. ໂດຍ ຄັນແມ່ນທຳມາແຕ່ເຊົ້າກວ່ານີ້ກໍມາບໍ່ພໍ້. ບໍ່ພໍ້ ຫາກະມາ ເບິດເນາະ ຂາຍເບິດເນາະ. ໜຶ່ງ ຂອໜ້ອຍໜຶ່ງ ແລ້ວກໍໄປຕັກນ້ຳ. ມື້ນີ້ເອົາຂອງໄປບໍ່ຫຼາຍບໍ່? 500,000 ມື້ນີ້ຫະ. ເຂົາລົງມວຍວັນທິດ ພວກຫຼິ້ນມວຍເຂົາກໍບໍ່ຢາກລົງພວກຕະຫຼາດ. ເອີ ອັນນີ້ມັນກໍຮ້ອນເນາະ. ເອີ ສີ່ໂຕຫ້າໂຕເນາະ ໄມ້ປະມານນັ້ນແຫຼະ ໄມ້ນີ້. ເດີ ຫົວເຈົ້າເດີ ອັນນັ້ນໃຫຍ່ເດີ. ເອີ ແທ່ງອັນຝານີ້ມັນບໍ່ໄດ້ຮ້ອນເດ້. ເອົາຈາກມານັ້ນເນາະ ຈາກກັບຝາ ຈາກແມ່. ເອີ ນີ້ເດ້. ຕົວໃດ? ນີ້ເດ້ລາວວ່າ ຫ້ວຍ ນີ້ເດ້ ບໍ່ຈັກນຳໄດ້. 360 360 360 ເທົ່າໃດ? 360 ກະ ເອີ ແມ່ນລະ 360 ກະ 370 ເລີຍ. ສັງກະສີ 370. ຈັກ 3 ແມັດ 70 ຈັກແມັດກໍບັດນີ້ ເອົາມາເບິ່ງດູ 370. ມັນຊິຕົກຢູ່ຈັກຟຸດ 10 ບໍ່ ຫຼື 11 10 ຢ່າ 12 ພຸ້ນແຫຼະ ໃນເບິ່ງ. 12. ເອົາມາເບິ່ງດູ ເຮົາໄລ່ບໍ່ເປັນ ເພິ່ນບໍ່ເບິ່ງມາ. 12 ຟຸດ 12 ຟຸດ. ສະບາຍດີລູກ. ເພາະວ່າ 12 ຟຸດ. ນາງຮອນ ສະບາຍດີປ້າລຸງ. ສະບາຍດີປ້າລຸງເດີ ສະບາຍດີປ້າລຸງເດີ ອາຍາຫາກິນ. ສະບາຍດີປ້າລຸງເດີ. ຕົວຫຼ້າຍັງຮູ້ຈັກ ສະບາຍດີປ້າລຸງ. ສະບາຍດີປ້າລຸງເດີ 1 ແມັດ ອາຍາ ສະບາຍດີປ້າລຸງ. 12 ຟຸດ 12 ຟຸດ ສັງກະສີນະ. 2 ແມັດ. ເຮີ້ຍ ເຖິງບໍ່ 12 ຟຸດ? 3 ແມັດນີ້ 3 ແມັດ 3 ແມັດ 3 ແມັດ 70 ບໍ່ນີ້ ບໍ່ ແມ່ນ ແມ່ນ ແມ່ນເນາະ 3 ແມັດ 70 ຈັກຟຸດ 3 ແມັດ 70. ມັນມີຈັກຟຸດ? ເອີ ດຽວກໍໄປບອກເຂົາວ່າ 3 ແມັດ 70 ມັນມີບໍ່ ສັງກະສີ 3 ແມັດ? 3 ແມັດ 70. ບໍ່ ບໍ່ມີດອກ ມີແຕ່ເຮົາໄລ່ວ່າເທົ່ານັ້ນຟຸດ ເທົ່ານີ້ຟຸດ. ເອີ ເຮົາໄລ່ເອົາ ອັນນີ້ ເຮົາກໍບໍ່ຮູ້ຈັກຄືກັນວ່າມັນ 12 ຫັ້ນແຫຼະ. ເພາະວ່າ 12 ແມັດມັນຍາວສຸດ ມັນກໍມີແຕ່ 12. ເອີ 12 ຫັ້ນແຫຼະ ອັນນີ້ມັນຍາວສຸດແລ້ວນີ້. ດີບໍ່ດີບໍ່ເຖິງເດີບ່າວຈ່ອຍ. ຕໍ່ ເອີ ຢ້ານໄດ້ຕໍ່ເດີ 12 ຟຸດນີ້ກໍໄດ້. ມັນຊິເຖິງຢູ່ບໍ່ອັນນີ້? ຄວາມຍາວນະ ທີ່ແທກໄປຕອງນີ້ນີ້ 3 ແມັດ 70 ບໍ່? ໂດຍ 3 ແມັດ 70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  ນີ້ຈັກຊິ ເອົາເວົ້າຕົງໆເລີຍພີ່ນ້ອງເອີຍ ຈັກຟຸດ? 12 ຟຸດ ເຮົາກໍບໍ່ຮູ້ວ່າມັນຈັກແມັດເນາະ. ໂດຍ ເຮົາກໍບໍ່ຮູ້. ຂ້ອຍເບິ່ງວ່າ 12 ຟຸດນີ້ກະຢ້ານບໍ່ພໍ. ເອີ ຢ້ານໄດ້ຕໍ່ຢູ່ ເບິ່ງຄືມັນຍາວໄດ໋ນີ້ນະ. ເອົາ ຄັນຢ້ານໄດ້ຕໍ່ກໍເອົາອັນໂຕສັ້ນຕິ ເອົາມາສອງອັນ ສອງໝ່ອງ. ເອີ ເອົາມາຕໍ່ກັນໂລດ. ຕ້ອງເອົາໂຕສັ້ນ. ເອີ ເອົາໂຕສັ້ນນະ. ຕ້ອງຖາມ ມັນໄດ້ຕໍ່ເນາະ ມັນບໍ່ເຖິງ ເຮົາກໍຕ້ອງຕໍ່ກັນ. ກໍຕ້ອງເອົາແບບ ເອີ ເຮົາຈະຟຸດແບບນີ້ ສອງ ຄັນວ່າຊິເອົາຍາວໝົດເລີຍ ມັນກໍບໍ່ເຖິງຄືເກົ່າ. ບໍ່ເຖິງ ມາຕັດເຂົາກໍເຖິງ. ນີ້ໂຕມຸງຫຼັງຄານີ້ ມຸງຄົວນີ້ຈັກຟຸດນີ້? ອັນນີ້ຫັ້ນໂຕຂອງເອົາ ເອົາມາຕໍ່ບໍ່? ເອົາມາຕໍ່ກັນນີ້. ໂອ້ ບໍ່ແມ່ນອັນແຜ່ນດຽວເນາະ. ໂດຍ ຕໍ່ ເອົາມາຕໍ່ກັນ ແຜ່ນດຽວກໍຊິບໍ່ສຸດແລ້ວ. ແມ່ນ ອັນນີ້ປະມານ 12 ຟຸດນີ້ ນີ້ຄວາມຍາວນີ້ 12 ຟຸດ ຖ້າວ່າບໍ່ຕໍ່ນະ ປະມານ 12 ຟຸດແລ້ວນີ້. ຈັກແມັດນະ? ເອີ ແມັດ 6 3 ແມັດເທົ່າໃດ? 70 ແຕ່ລຸງ ອັນນີ້ ຄວາມຍາວ ນີ້ ໂດຍ ນີ້ ຜູ້ໃຫຍ່ໃຈດີເພິ່ນຖາມແມັດ 3 ແມັດ 3 ແມັດ 20 3 ແມັດ 40 3 ແມັດ 60 3 ແມັດ 70 3 ແມັດ ສ່ຳກັນກັບໂຕນະ. ໂດຍ ຄວາມຍາວ 12 ຟຸດ 12 ຟຸດ ອັນນີ້ຕົວຕໍ່ເດ້ ຕໍ່ເນາະ. ໂດຍ ຕໍ່ເດ້. ພຸ້ນລະ ໄປພຸ້ນລະ ໜ້າຈະປະມານໂຕນັ້ນແຫຼະເນາະ. ໂດຍ 3 ແມັດ 70 ອັນນັ້ນກໍ 3 ແມັດ 70 ບໍ່? ໂດຍ 3 ແມັດ 12 12 ຟຸດ. ເອົາ ມື້ນີ້ກະ ຂອບຄຸນ 32 ຟຸດ ຜູ້ຫຼັກຜູ້ໃຫຍ່ທີ່ໄດ້ຂ່າວດີມາຈາກບ່າວຈອຍ ແລ້ວກໍເອົາລຸງລາວພາເພີນ ໄປນັ່ງຢູ່ໃນພຸ້ນແຫຼະ. ໃສ່ລູກນະ ໄປທາງໃດເບິດນະ? ຢູ່ໃນ ນັ່ງຢູ່ຫັ້ນແຫຼະນີ້. ເອົາອອກໂລດນັ້ນນະ ເຮົາຊິເອົາຕຽງຄົນອື່ນ ຕຽງຕົວນັ້ນເອົາອອກໄປໂລດ. ເພິ່ນຈະເອົາຕຽງໄວ້ ເອີ ລົດນີ້ຍັບໄປພຸ້ນ ເພິ່ນຈະເອົາຕຽງໄວ້ ລະວັງມັນລົ້ມເດີ. ມັນຫງາຍທ້ອງໄປພຸ້ນ. ເບິ່ງຊົງອັນ ຄືຊິລົ້ມແທ້. ເອີ ຄືບໍ່ຈັກແໜ້ນເທົ່າໃດ. ຢ່າໃຫ້ລູກນ້ອຍໆໄປບຽດໄປເຜື່ອໄດ້ໝອນນະ. ຂອບຄຸນຜູ້ໃຫຍ່ໃຈດີເດີ ທີ່ໄດ້ຂ່າວດີ ທີ່ເພິ່ນມາເຮັດຊ່ອຍ ເຮັດເຮືອນໃຫ້. ມານັ່ງກິນ ມານັ່ງນຳແມ່ນຳພໍ່ພີ້. ມາ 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 ຍາມາ ມາ ນາງຮອນມາ. ທ້າວກິມ ນາງຮອນມານັ່ງ. ມາ ນາງພິນເດ້. ພິນ ພິນ ພິນເອີຍ ໄປອາບນ້ຳບໍ່? ນາງພິນ ນາງມີນາ ໄປແລ້ວ ນາງພິນ ນາງມີນາ ໄປເອົາເດີ ໄປເອົາ ເຮືອນປ່າໄປເດີ ໄປເອົາເດີ ໄປເອົາເດີ ຂາວເດີ. ໄປເດີ ກິນມາກິນໄປ. ຕີ ໄປລົງມັນຈ້ະ ຕີ ຢ່າຕີ ຢ່າ ບໍ່ຢູ່ໄປ ມາ ມາ. ຈັກປະມານຈັກແຜ່ນບາດນີ້ ສັງກະສີນີ້? ປະມານຈັກແຜ່ນ? ເຮົາກະ ບໍ່ຈັກເອງ ປະມານ ຂະໜາດວ່າເຮົາຍັງບໍ່ຮູ້ຢູ່ເນາະບາດນີ້ ປະມານ ຊິໄປແຈ້ງຜູ້ໃຫຍ່ແນວໃດ? ຕ້ອງອັນພໍ່ລະ ຫຼືວ່າໃຜທີ່ວ່າເຂົາເປັນຊ່າງເຂົາຮູ້. ເອີ ເຮົາກໍປະມານບໍ່ໄດ້ ລຸງລາວ ໃຫ້ເຂົາເບິ່ງໃຫ້ວ່າມັນຈັກແຜ່ນ ຈັກແຜ່ນ. ເຮົາກໍ ເພາະວ່າ ຄັນວ່າ 12 ຟຸດນີ້ ຖ້າມັນພໍດີຫັ້ນນະ ແບບມັນຊົ່ວດຽວ ຊົ່ວດຽວນີ້ນະ ບໍ່ຕ້ອງຕໍ່ຕ້ອງຫຍັງນີ້ກໍ ຄັກເດ້ເນາະ. ເອົາໂລດແຫຼະ. ອັບໃສ່ເລີຍແຫຼະ. ຄັນວ່າບໍ່ ປະມານ ຄັນ 12 ຟຸດນີ້ກໍຊິປະມານ 16 ແຜ່ນ. ຮອດບໍ່? ຮອດບໍ່? ຊິເບິດຫຼາຍປານນັ້ນບໍ່? ເອີ ຄືຊິບໍ່ຫຼາຍປານໃດນະ ເຂົາວ່າ ຫຼືວ່າເຈັດແຜ່ນເນາະ. ຮະ ບໍ່ແມ່ນ 12 ແຜ່ນເນາະ. ມັນຍັງເບິດບໍ່ຫຼາຍ. ຜ່ນນະ ແມັດໜຶ່ງຫວາ? ບໍ່ຮອດນະ ກວ້າງໆເດ້ ບໍ່ຮອດ 60 60 ຄັນບໍ່ຈັກອີ່ຫຼີກໍພຸ້ນແຫຼະ ແທກຄວາມກວ້າງຄວາມຍາວ ເຮົາຊິແທກຄວາມຍາວ ແທກຄວາມກວ້າງມັນຫັ້ນນະ ມາກະເບິ່ງ ຫັ້ນສັງກະສີນະຫັ້ນນະ 60 60 ບໍ່? ໂດຍ ຄວາມກວ້າງນະ ເອີ ແມັດປາຍ 60 ສັງກະສີ 60 ເຊັນຄວາມກວ້າງມັນເນາະ ໂດຍ 60 ເຊັນ ສັງກະສີນີ້ ບັດນີ້ກໍຈະຊິວ່າແນວໃດ 60 ເຊັນນີ້ກໍເຮົາຊິແທກຕົວນີ້ເລີຍນີ້ ໜຶ່ງ ສອງ ຈັ່ງຊີ້ເລີຍເນາະ ບ່າວຈອຍເນາະ ວັດເອົາໃນນີ້ກໍໄດ້ເນາະ ປະມານ 13 ແຜ່ນ ປະມານນະ ໂດຍ ປະມານ 13 ແຜ່ນເນາະ 13 ແຜ່ນ 14 ນີ້ແຫຼະ ປະມານນີ້ ຂ້ອຍກໍແທກໄປຄືບໍ່ແມ່ນສາງນີ້ແຫຼະ 13 14 ນີ້ແຫຼະ ໂດຍ ແລ້ວກໍໃສ່ອັນນັ້ນນຳໄດ໋ ແຜ່ນລຽບນະ ແຜ່ນ ໂດຍ ມາ ມາ ແມ່ນາ ມາ ມາ ນາງພິນ ເຂົາຫັ້ນນະ ນາງມີນາ ມາ ອັນນັ້ນກໍປະມານເກາະໜຶ່ງກໍໄດ້ ເອົາມາຕັດເອົາ ມາ ມານາງມາ ສະບາຍດີປ້າລຸງໂດ ສະບາຍດີປ້າລຸງ ມາ ສະບາຍດີປ້າລຸງ ທຸກຄົນ ມາ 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 ສະບາຍດີ ສະບາຍດີ ບ່າວລາວ ບ່າວຈອຍ ສະບາຍດີເອື້ອຍໄລ່ ສະບາຍດີບ່າວລາວ ພາເພີນ ບ່າວຈອຍ ໂດຍ ໂດຍ ເອົາ ອັນນີ້ກໍໄດ້ຂ່າວດີເພິ່ນມາ ດີໃຈບໍ່? ດີໃຈ ມາແຈ້ງຂ່າວດີໄວ້ກ່ອນ ເພິ່ນແຈ້ງຂ່າວດີໄວ້ ແລ້ວກະ ແຈ້ງຂ່າວດີກໍຍັງດີໃຈແຫຼະເນາະ ໂດຍ ບ່າວສວນກະມີແຕ່ຄຳອວຍພອນກັບຜູ້ຫຼັກຜູ້ໃຫຍ່ ບ່າວລາວ ພາເພີນ ກັບບ່າວຈອຍ ຜູ້ໃຫຍ່ໃຈດີ ກັບເອື້ອຍໄລ່ ຜູ້ໃຫຍ່ໃຈດີເດີ ກະເຮັດເພິ່ນຊ່ອຍນີ້ແລ້ວກະ ບ່າວສວນກະຊິຕອບແທນຄຸນເພິ່ນ ມີແຕ່ຄຳອວຍພອນໃຫ້ກັບ ບ່າວສວນຊິເຮັດບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຢູ່ດີມີແຮງ ບ່າວຈອຍ ບ່າວລາວ ພາເພີນ ເຮັດບຸນໃຫ້ເພິ່ນຢູ່ດີມີແຮງກັບເອື້ອຍໄລ່ ໃຫ້ຢູ່ດີມີແຮງ ເຮັດບຸນກະພໍໄດ້ເປັນພາເຂົ້າພານ້ຳ ແລະ ຍາຄູ ຍາມະຫາໃຫຍ່ມາແຕ່ວັດພຸ້ນແຫຼະ ວັດຕາແລວພຸ້ນແຫຼະ ບາດແລ້ວກໍໄດ້ ພໍໄດ້ຜູກແຂນສູດ ເປັນຫຍັງຕົວລະ ນີ້ແຫຼະ ຢາກເຮັດໃຫ້ຜູ້ຫຼັກຜູ້ໃຫຍ່ເດີ ບຸນນີ້ເດີ ໂອ້ຍ ເຮັດບຸນ ເຮັດບຸນໃຫ້ຄົນເປັນບໍ່ ຫຼືຊິເຮັດບຸນໃຫ້ແນວໃດດຽວນີ້? ເຮັດບຸນໃຫ້ຢູ່ດີມີແຮງ ເອີ ຫັ້ນແຫຼະ ເຮັດບຸນໃຫ້ຄົນເປັນ ໂດຍ ຢາກກິນນົມຊະບໍ່ໝໍນັ້ນນະ? ຮະ? ມາແລ້ວໄດ້ກິນແຕ່ນົມໃຫ້ເບິ່ງເດີເຮີ້ຍ ແຕ່ລຸງບໍ່ມາຄືບໍ່ກິນນົມນະໂຕລະ ເຂົ້າຄລິບເຂົ້າກ້ອງຍາມໃດແຫຼະ ຊິເປີດນົມໃຫ້ເບິ່ງໂລດໝໍນີ້ເຮີ້ຍ ກິນໂລດ ໃຫ້ມັນກິນໂລດ ຫັນຫຼັງມາເຮີ້ຍ ຈັກໜ້ອຍຊິໃຫ້ເດັກນ້ອຍຖົມ ອັນນີ້ກັບກິນນີ້ຊິໃຫ້ຖົມແລ້ວນະ ເອົາສ່ວນໄປ ຫາກໍມາແຕ່ຕະຫຼາດ ບາງມື້ກໍເຄື່ອງຫຼາຍ ບາງມື້ກໍເຄື່ອງໜ້ອຍ ມື້ນີ້ເຄື່ອງບໍ່ຫຼາຍປານໃດ 4-5 ແສນ ບ່າວສວນຊື້ເຄື່ອງ ຍັງເຫຼືອແຕ່ຜັກບົວນີ້ແຫຼະເກັບໄວ້ ມາແຕ່ພຸ້ນ ທຳມະດາຢູ່ທຶນ 4-5 ແສນນີ້ເນາະ ຊິບໍ່ຫຼາຍເທົ່າໃດ ໄດ້ຢູ່ ເຮົາຢູ່ບ້ານເກົ່າ ຕອນບ່າວຈອຍໂທ ບ່າວສວນຢູ່ບ້ານເກົ່າ ອັນນີ້ກະ ເຮົາກະຂອບບຸນຂອບຄຸນເພິ່ນ ແລະ ຜູ້ໃຫຍ່ລຸງລາວພາເພີນເດີ ຜູ້ໃຫຍ່ໃຈດີບ່າວຈອຍ ໃຫ້ຢູ່ດີມີແຮງ ເຮົາກະໄດ້ນຳເພິ່ນນັ້ນແຫຼະ ຜູ້ຫຼັກຜູ້ໃຫຍ່ຊ່ອຍ ບ່າວສວນກະທຸກຍາກຫັ້ນແຫຼະ ແຕ່ກີ້ຊີວິດຕິດດິນຕາຍຕາຍ ຊີວິດກະດຽວນີ້ກະດີຫຼາຍ ນີ້ແຫຼະ ສູ້ໄປ ໂດຍ ຢາກເຮັດໂຮມໝ່ອງນີ້ໃຫ້ລູກຢູ່ເນາະ ໂດຍ ຢາກເຮັດໂຮມໝ່ອງນີ້ໃຫ້ລູກຢູ່ ລູກກະຍັງນ້ອຍນີ້ ໂອ້ຍ ຄັນບໍ່ວ່າບໍ່ມີຜູ້ຊ່ອຍນີ້ ຄືວ່າບ່າວລາວ ພາເພີນ ບ່າວແສນ ບ່າວຈອຍນີ້ ຢູ່ໃສເຮົາກະຈື່ໄດ້ ໄດ້ໄປຢູ່ໃສ ເຮົາບາງເທື່ອກະບໍ່ກ້າໂທໄປຫາເພິ່ນເດ້ ລະອາຍ ຜູ້ຫຼັກຜູ້ໃຫຍ່ ເຮົາກະຢາກຄຸຍນຳກະລະອາຍໄດ໋ ກະຢ້ານ ແບບລະອາຍແດ່ ແຕ່ກະລະອາຍກະບໍ່ລືມເພິ່ນບໍ່ໄດ້ດອກ ເພິ່ນຊ່ອຍເຮົາ ຊີວິດເຮົາແບບຕິດດິນຫຼາຍ ແລ້ວເພິ່ນຊ່ອຍ ແລ້ວກະລືມບໍ່ໄດ້ເພິ່ນ. ເປັນເດີ ເພິ່ນໃຫ້ຕິນໄປກິນ. ພາກັນກິນເຂົ້າກິນນ້ຳແລ້ວບໍ່ໃນຕອນທ່ຽງນີ້ ລູກເຕົ້າ? ກິນແລ້ວ ກິນແລ້ວ. ໄດ້ຫຍັງສູ່ເຂົາກິນ? ຍັງບໍ່ທັນໄດ້ກິນ ກິນ ກິນໄຂ່ໄກ່ ກິນໄຂ່ໄກ່ກັບຂົ້ວຈຸຈີ. ເບິດແລ້ວບໍ່ໄຂ່ນະ? ຍັງ ຍັງ. ຜັກຫຼ້າເອີຍ ຂົ້ວກຸຈີນີ້ ລອງປົ່ນກິນເດີ ກຸຈີນີ້ມັນຍັງແຊບເດີ ຕຳກິນ. ໂດຍ ຈຸຈີຂີ້ງົວ. ໃຜໄປຂຸດ? ຂຸດນຳໝູ່ນີ້ແຫຼະ ນີ້ລູກນ້ອຍໄປຫາຂຸດ. ແມງກຸຈີ ແມງກຸຈີ. ແກງໃສ່ໜໍ່ໄມ້. ມື້ນີ້ກໍບໍ່ໄດ້ເຂົ້າໂຮງຮຽນ ມື້ນີ້ກໍພັກ ວັນອາທິດ. ແມ່ນບໍ່ ວັນອາທິດຫຍັງ? ແມ່ນ ວັນອາທິດ. ເອີ ແມ່ນ ວັນອາທິດ. ວັນຈັນພຸ້ນແຫຼະ ພວກເຂົາ. ໂດຍ ເຮົາຂອບຄຸນຜູ້ຫຼັກຜູ້ໃຫຍ່ ບ່າວລາວພາເພີນກັບປຶ້ມ ທີ່ເອົາໃຫ້ລູກບ່າວສວນ ລູກຂະນ້ອຍ ແລະ ບ່າວລາວພາເພີນເອົາໃຫ້ຜູ້ໃຫຍ່ໃຈດີກັບພັນລະຍາເພິ່ນ ແລະກະຂອບຄຸນບ່າວຈອຍ. ເຮົາກໍບໍ່ທັນໄດ້ຮູ້ວ່າ ເອົ້າ ນີ້ເດ້ປຶ້ມ ຜູ້ຫຼັກຜູ້ໃຫຍ່ເພິ່ນເອົາໃຫ້ເດີພໍ່ເດີ. ເອົາ ຂອບຄຸນເພິ່ນນຳຫຼັງ ອັນນີ້ກໍໄດ້. ຍັງບໍ່ຮູ້ບໍ່? ໂດຍ ເພິ່ນມາຫານາງລອຍມື້ນັ້ນເດ້ ຜູ້ໃຫຍ່ເດ້. ໂດຍ ປ້າ ຜູ້ລາວມາຢ້ຽມນາງລອຍ. ຄັນວ່າເປັນໄມ້ກໍໄມ້ 48 ກໍໄດ້ເນາະ ບ່າວເນາະ. ໄມ້ 48 ແຫຼະ ໄມ້ 48 ປະມານ 10 ໂຕພຸ້ນແຫຼະເນາະ. ຄັນແມ່ນຕໍ່ກໍ 10 ໂຕ 10 ໂຕ ມັນຕ້ອງໄດ້ຕໍ່ຢູ່ແລ້ວ. ຕໍ່ ໂດຍ ແຕ່ວ່າມັນຍາວຫຼາຍ ມັນກໍບໍ່ອັນນັ້ນເນາະ. ກຳລັງເຫງົາ ບໍ່ແຫ້ງບໍ່ຮ້ອນເນາະ. ສຸດແລ້ວ ແຫ້ງໄດ້ມັນ. ມື້ອື່ນເຂົາວ່າກັນ ໃຫ້ລາວຕຽມຕົວ. ອ້າວ ບໍ່ພາໄປ ສະບາຍດີ ອາລຸງ ຜູ້ຫຼັກຜູ້ໃຫຍ່ເພິ່ນດູ ເອົາມາ ເຮັດໃຫ້ມັນແລ້ວກ່ອນ. ນີ້ຜູ້ຫຼັກຜູ້ໃຫຍ່ເພິ່ນໄດ້ນີ້ນະ ເຮັດເອງນະຫວາ? ເອີ ບ່າວສວນກໍເຮັດເອງ ກໍຄ່ອຍແທກໄປ. ບາງເທື່ອກໍເຮັດເອງກໍບໍ່ຢາກເປັນປານໃດ ບໍ່ຢາກຖືກຊົງປານໃດ. ໃຜຊິມາມຸງໃຫ້ນີ້? ໃຜຊິເຮັດໃຫ້? ເຮົາຊິເຮັດເອງຫັ້ນແຫຼະ ບາງເທື່ອກໍ ມັນໜ້ອຍດຽວເນາະ ເຮັດເອງຫັ້ນແຫຼະ ມັນບໍ່ໄດ້ມີເງິນຈ້າງ. ໂດຍ ເຮັດເອງຫັ້ນແຫຼະ ໜ້ອຍດຽວນີ້ພໍໄດ້ມຸງ. ຫາຄົນທີ່ເຂົາເປັນ ຫາຄົນທີ່ເຂົາເປັນນັ້ນແຫຼະ. ໂດຍ ໃຜເປັນ ໃຫ້ເຂົາໃສ່ ໝູ່ຄູ່ເອື້ອຍນ້ອງເຈົ້າຫັ້ນແຫຼະ. ພໍ່ເຈົ້າຫັ້ນເດ້ ໃຫ້ເຂົາຈັບບາຍຊື່ໆ ວ່າ ພໍ່ເຈົ້າກໍເປັນລະຫວາ? ພໍ່ເຮົາອະ ໂດຍ ເປັນ ໃຫ້ລາວເບິ່ງໃຫ້. ໂດຍ ໃຫ້ ແຄ່ມຸງຊື່ໆເນາະ. ໂດຍ ຊິບອກລາວດອກ ອອກໃຫ້ເພິ່ນມາເບິ່ງນຳ. ເບິ່ງນຳ ຢ້ານວ່າເຮັດບໍ່ຖືກວິທີເດ້ ສະເຮັດບໍ່ຖືກຫຼັກມັນ. ໂດຍ ບໍ່ແມ່ນ ດຽວໃຫ້ລາວເບິ່ງນຳ ລາວບໍ່ເປັນ. ບ່າວສວນວ່າຍັງຢາກໃສ່ອີກໄມ້ໂຕນີ້ ຄັນວ່າມີໄມ້ອັນນະ ຊິເອົາໄມ້ໂຕນີ້ຕໍ່ໃສ່ເລີຍ ຢາກໃສ່ອັນນີ້ອັນໜຶ່ງ ຢາກໃສ່ອັນນີ້ອັນໜຶ່ງ. ໃສ່ຢູ່ບໍ່? ເອີ ໄມ້ໂຕນີ້ແຫຼະນີ້ ໄມ້ມີແລ້ວໂຕນີ້ ກໍຊິໄດ້ຕໍ່ໂຕນີ້ ໃສ່ໄດ້ ມັນຈັ່ງແໜ້ນ. ໃສ່ນີ້ ໃສ່ຍາວແບບນີ້ ໃສ່ຂວາງນະ. ເອົາຂວາງໄມ້ 48 ເອີ ຕາມຫຼັກກໍຕ້ອງໃສ່ເລີຍ. ແລ້ວແຕ່ລະໄມ້ລະມີແລ້ວ. ອັນນີ້ເຮັດແນວໃດກໍ ອັນນີ້ນະ ຕໍ່ເຂົ້າໄປແນວໃດ ເຈາະເຂົ້າໄປ ຕະປູຕອກໃສ່ເລີຍບໍ່? ໂດຍ ເຮົາຍັງບໍ່ທັນຕອກແໜ້ນ ອັນນີ້ສາມດອກ ສອງດອກ ຍັງບໍ່ທັນໄດ້ຕອກແໜ້ນ. ໂຕນີ້ແໜ້ນໝົດແລ້ວ ໂຕນີ້ແໜ້ນໝົດແລ້ວ. ບໍ່ກ້າຂຶ້ນ ຂ້ອຍຢ້ານ. ເອີ ຂ້ອຍຢ້ານ. ແລ້ວຕອກເອົາຫົວຈຸໃສ່ເລີຍບໍ່ນີ້ນະ? ໂດຍ ແລ້ວກໍຕະປູສຽບຂ້າງອັນນີ້ບໍ່? ໂດຍ ເຮັດອັນຄືເຈົ້າເຮັດ ຄືເຈົ້າບໍ່ໄດ້ເຈາະອັນນີ້ ສະເພາະມັນຈະ ແຂນເອົາ ສະພາກໍແຂນ ເອີ ລາວເຮັດເອງນະຫວານີ້? ໂດຍ ເຮັດເອງແລ້ວນີ້ ເຈາະເອງ. ໂອ້ຍ ມັນຍັງບໍ່ກ້າຂຶ້ນເລີຍ ຍ້ອນແບບນີ້ຂ້ອຍ ເອົາແຜ່ນສະຫຼານບໍ່ໄດ້ທົນເລີຍເນາະ. ລາວເຈາະໃນບໍ່? ເຈາະໃນຢູ່ໂຕນະ ເຈາະໃນ ໂຕກາງນີ້ ແຕ່ວ່າໂຕນີ້ ຊົນນັ້ນກໍເປັນນີ້ ໂຕກາງນັ້ນມັນ ໂຕນັ້ນ ໂຕກາງນະ ເຈາະໃນ. ໂດຍ ເຈາະໃນ ແຂນນີ້ເທິງ. ຍັງໃຫ້ລາວເຮັດເອງນັ້ນ ຊື້ອຸປະກອນ ໂດຍ ແລ້ວກໍເຮັດເອົາເອງນີ້. ໂດຍ ເຮົາຊິເຮັດເອງ ຊິຮຽນເຮັດໄປນຳ ຊິເຮັດ ຊິຖາມເພິ່ນໄປນຳ. ແມ່ນ ເຮົາກໍຢາກຮູ້ ມື້ອື່ນເຮົາຊິພາໄປຊື້ ມື້ນີ້ມັນສວຍແລ້ວ. ມື້ອື່ນມາແຕ່ເຊົ້າເດີ ຄັນຊິພາໄປຊື້ນະ. ໂດຍ ໃຫ້ລາວຕຽມ ເຮົາຊິຕຽມເພິ່ນ ຕຽມລົດ ຕຽມລົດ ຫາລົດຖ້າ ຫາຢືມລົດຖ້າ ລົດໄຖຫັ້ນແຫຼະ. ໂດຍ ເອົາມາບາດດຽວນີ້ ມັນບໍ່ຈັກ. ໂດຍ ຄັນວ່າເຈົ້າ ໃຜຮູ້ຈັກ ກະວ່າຄົນທີ່ວ່າຮູ້ຈັກວ່າມັນຈັກແຜ່ນ ຈັກແຜ່ນ ເຈົ້າກໍໄປຖາມເຂົາ. ໂດຍ ຄົນທີ່ເປັນຊ່າງຫັ້ນນະ ໃຫ້ເຂົາເບິ່ງໃຫ້. ໂດຍ ວ່າມັນຈັກແຜ່ນ ມັນຍັງໄປ ມັນຈຶ່ງຊິເອົາຖືກ ດຽວມັນຊິຂາດໆເຂີນໆ ເສຍເວລາ. ໂດຍ ເບິ່ງກ່ອນເນາະ. ຖາມເພິ່ນລາຍລະອຽດກໍວ່າ ຄັນວ່າເຮົາໃສ່ 12 ຟຸດ ມັນຊິພໍດີບໍ່ ຫຼືມັນຊິ ໃຫ້ມັນເປະ ບໍ່ເຖິງ 12 ກັບ 12 13 ກັບ 13 ໂລດເນາະ. ບໍ່ໃຫ້ມັນເຫຼືອເລີຍ. ຄັນວ່າ 12 ນີ້ມັນຍັງບໍ່ເຖິງນີ້ ເຮົາກະຊິຊື້ແບບ 8 ຟຸດກັບ 6 ບໍ່ ໃນນີ້ມາຕໍ່ກັນຫັ້ນນະ. ມັນຍັງຊິງ່າຍແບບ ແມ່ນ ຊິເອົາຈັກແຜ່ນບາດນີ້? ຕ້ອງຖາມເພິ່ນ ຄົນຜູ້ເພິ່ນເປັນນັ້ນແຫຼະ ໃຫ້ເພິ່ນເບິ່ງໃຫ້ ແລ້ວເຈົ້າກໍໂທມາບອກເຮົາກໍໄດ້. ໂດຍ ເຮົາຈັ່ງຊິຮູ້ຈັກຫັ້ນນະ. ໂດຍ. ມີຫຍັງເພີ່ມຕື່ມບໍ່? ບໍ່ມີຫຍັງແລ້ວ. ບໍ່ມີຫຍັງແລ້ວ. ມີແລ້ວ ອັນນີ້ຈຳເປັນຫຼາຍ ບ່າວລາວພາເພີນ ເອົາລູກບ່າວສວນນີ້ ຄືວ່າຢາກໃຫ້ ນີ້ ເພິ່ນ ມີໜີ້ຊັ້ນບໍ່ດຽວນີ້? ໜີ້ ແກ້ໜີ້ຊ່ອຍຫັ້ນແຫຼະ. ໜີ້ອີ່ຫຍັງອີກ? ໜີ້ລົດຫັ້ນແຫຼະ. ເອີ ຍັງມີໜີ້ຢູ່. ໂດຍ. ເທົ່າໃດໜີ້ລົດນະ? ຫຼາຍແລ້ວ ໜີ້ລົດກໍໄດ້ ຢາກໃຫ້ເພິ່ນຊ່ອຍຈັກເດືອນສອງເດືອນນີ້ແຫຼະ ຢາກໃຫ້ຜູ້ຫຼັກຜູ້ໃຫຍ່ບ່າວລາວພາເພີນຊ່ອຍບ່າວສວນຈັກເດືອນສອງເດືອນ ຫຼືວ່າ ເດືອນເທົ່າໃດອັນນະ? ເດືອນລະລ້ານຫ້າ. ອໍ ບໍ່ແລ້ວ ລືມເດ້ເຮີ້ຍ. ໂດຍ. ເດືອນລະລ້ານຫ້າ. ຂໍໂທດຂໍອະໄພເດີ ບ່າວຈອຍ. ເຫຼືອຈັກງວດຈັ່ງຊິເບິດນີ້ ເອົາໄລ່ແບບຈົບໆເລີຍນະ. ນີ້ກະຫາກະໄດ້ຖອກສາມໃບເຈ້ຍ ຖອກເງິນ 3 ເດືອນ. 3 ເດືອນ. ໂດຍ. ເອີ ບໍ່ແລ້ວ ທັງເບິດເຂົາວ່າຈັກງວດຈັ່ງຊິເບິດຈຸບນີ້ນີ້? ທັງໝົດລົດນະ ລົດນີ້ຄັນນີ້ຈັກເດືອນ? ຈັກປີ? ເອີ ຈັກປີ? ເວົ້າວ່າຈັກເດືອນນະ. ຍັງ ເຈົ້າດາວມາ ເຂົາດາວນີ້ເຈົ້າ ເຂົາໃຫ້ ເຂົາບອກ ເຂົາກຳນົດເຈົ້າຈັກປີ? 36 ເດືອນ. 36 ງວດ. ໂດຍ. 36 ເດືອນ ຄູນເອົາພີ່ນ້ອງເອີຍ ເດືອນລະລ້ານຫ້າ. ໂດຍ. ຢາກໃຫ້ຜູ້ຫຼັກຜູ້ໃຫຍ່ຊ່ອຍເດີ ສາທຸ ຄັນຜູ້ໃດຊ່ອຍກໍໃຫ້ອາລຸງລາວຊ່ອຍ ໃຫ້ຜູ້ໃຫຍ່ລຸງລາວຊ່ອຍ ກັບເອື້ອຍຫຼາຍຜູ້ໃຫຍ່ໃຈດີ 3 ປີ. ເກືອບ 3 ປີ. ແລ້ວເດີ 3 ປີ. ລົດໄປກ່ອນ ແຕກແລ້ວລົດກໍໄດ້ ແຕກຢ່າມັນ ເຮົາຄອຍ 3 ປີ 36 ເດືອນນີ້ເນາະ ປີໜຶ່ງ 12 ເດືອນ. ໂດຍ. 3 ປີ ເດືອນລະລ້ານຫ້າ 30 ລ້ານ 40 ລ້ານ 40 ປາຍລ້ານ ລາຄາລົດຄັນ. ເພາະເຮົາສົ່ງ ເຮົາຜ່ອນເອົາຫັ້ນນະ. ມັນກໍຊິແພງກວ່າເປັນທຳມະດາ. ອັນເຮົາຊື້ສົດກໍຊິບໍ່ຮອດ. ຊື້ສົດນີ້ເທົ່າໃດ? 60 ເປັນ 60 45,000 45,000 30 48 ລ້ານ ເກືອບ 50 ລ້ານລົດຄັນນີ້. ຜ່ອນເດ້ຊະ. ມັນຜ່ອນ 3 ມັນດອກເບ້ຍ ໂດຍ. ເກືອບ 50. ອ່ະ ຕາມນັ້ນແຫຼະ ກໍຊິໄດ້ຈົບຄລິບມາສ່ຳນີ້ແຫຼະ. ຊ່ອຍເດີ. ໂດຍ ໂດຍ. ກໍຂໍໂທດຂໍອະໄພເດີ ຜູ້ຫຼັກຜູ້ໃຫຍ່ເດີ. ຝາກຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາເນາະ ຕອນນີ້ກໍດີ. ຂໍໂທດຂໍອະໄພເດີ ຜູ້ໃຫຍ່ໃຈດີຫຼາຍໆ ໃຫ້ຢູ່ດີມີແຮງ. ສາທຸ. ບໍ່ເປັນຫຍັງແຫຼະເນາະ ສູ້ໆຕໍ່ໄປເດີ. ໂດຍ. ເປັນກຳລັງໃຈໃຫ້ຜູ້ຫຼັກຜູ້ໃຫຍ່ເຂົາມາເບິ່ງມາຊົມ ກໍຖ້າເກີດວ່າມີຈຸດປະສົງພີ່ນ້ອງເອີຍເນາະ ຢາກຊ່ວຍເພິ່ນເນາະ ປິດໜີ້ປິດສິນ ຫຼືວ່າປິດງວດລົດນີ້ກໍໄດ້ເດີພີ່ນ້ອງເດີ. ອັນນີ້ກໍຂຶ້ນຢູ່ກັບສັດທາຜູ້ຫຼັກຜູ້ໃຫຍ່ຄືກັນເນາະ. ຄັນວ່າບໍ່ປິດກໍ ຄັນວ່າພໍມີກຳລັງແບບວ່າຢາກຊ່ວຍເຫຼືອເພິ່ນຫັ້ນນະ ແບ່ງເບົາພາລະບ່າວຊົ່ວລຸງຫ້າ ຈັກເດືອນໜຶ່ງສອງເດືອນກໍໄດ້ ເດືອນລະລ້ານຫ້າ 2 ເດືອນກໍ 3 ລ້ານ. ຊ່ວງນັ້ນເພິ່ນຊິລົງອັນໄຖນາເຮັດນາ ແບ່ງເບົາພາລະເພິ່ນເນາະ ຊ່ວງທີ່ລົງອັນເຮັດໄຮ່ເຮັດນາ ແລ້ວກໍຊິບໍ່ໄດ້ອັນອອກໄປຫາເງິນຫາຄຳຫັ້ນນະພີ່ນ້ອງເອີຍ. ປະມານນັ້ນແຫຼະ ຢ້ານບໍ່ມີເງິນສົ່ງເງິນໂລດເຂົາ ບັດຢ້ານເຂົາມາຍຶດຄືນບາດນີ້. ໂດຍ. ແມ່ນ. ແມ່ນຊິໜັກແລ້ວເຂົາມາຍຶດຄືນເນາະ. ໂດຍ. ໃຫ້ເຂົາມາຍຶດຄືນ. ຜ່ອນມາ 3 ເດືອນແລ້ວ ມາຂີ່ ແບບວ່າມາເປັນຕໍ່ຍອດ ເປັນຕົ້ນທຶນຊີວິດຫັ້ນນະ. ບາດ 2 ເດືອນຊິລົງໄຮ່ລົງນາ ຫ້ວຍ ບໍ່ມີເງິນຈ່າຍເຂົານີ້ ເຂົາມາຍຶດຄືນໄດ໋. ໂດຍ. ຕາມນັ້ນແຫຼະເນາະ. ອ່ະ ຊິຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ. ສະບາຍດີ. ຂອບຄຸນ ຂອບຄຸນເນາະ. ສະບາຍດີ ສະບາຍດີ. ສະບາຍດີປ້າລຸງເດີ ມາ ສູ້ໆ. ເອົາ ສູ້ເດີ. ໂອເຄພີ່ນ້ອງເອີຍເນາະ ຕາມນັ້ນແຫຼະ. ຮ້ອນ ຮ້ອນ ຮ້ອນ.